ສະຫາຍ ບຸນຫຼາຍ ບຸດທິ ເລຂາພັກແຂວງເຊກອງ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກຫຼາຍບັນຫາສຳຄັນຕໍ່ວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໃນໂອກາດເປີດອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານຂັ້ນນຳພາຄຸ້ມຄອງເປົ້າໝາຍ 3 ຊຸດທີ 6 ປະຈຳປີ 2025. ເຊິ່ງກ່ອນອື່ນ ສະຫາຍໄດ້ຍ້ອງຍໍຊົມເຊີຍບັນດາສະຫາຍຄະນະກຳມະການ, ອະນຸກຳມະການ ແລະ ບັນດາອົງການຈັດຕັ້ງຂັ້ນແຂວງ, ເມືອງ, ເວົ້າສະເພາະກໍຄືສອງກຳລັງປະກອບອາວຸດຂັ້ນທ້ອງຖິ່ນ ກໍຄືກຳລັງຫຼວງທີ່ເຫັນໄດ້ຄວາມໝາຍຄວາມສຳຄັນຕໍ່ວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ແທ້ຈິງ. ສະນັ້ນ, ວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບເປັນວຽກງານທີ່ສຳຄັນ ແລະ ຈຳເປັນທີ່ສຸດຕໍ່ການຮັກສາຄວາມສະຫງົບຂອງປະເທດ. ເວົ້າສະເພາະກໍຄືຂັ້ນແຂວງ ຕ້ອງມີສະຖຽນລະພາບການເມືອງສູງ, ໜັກແໜ້ນທາງດ້ານການຈັດຕັ້ງ ແລະ ຮັບປະກັນຄຸນນະພາບທາງດ້ານຈຳນວນພົນ, ພະລາທິການເຕັກນິກ ແລະ ຮັກສາຄວາມສະຫງົບທາງດ້ານການທະຫານ. ໃນນີ້ຕາງໜ້າອົງການຈັດຕັ້ງປົກຄອງແຂວງ ກໍໄດ້ຮຽກຮ້ອງມາຍັງບັນດາສະຫາຍ ຄະນະພັກຄະນະບັນຊາທັງສອງກຳລັງ, ອົງການຈັດຕັ້ງມະຫາຊົນຂັ້ນແຂວງ, ຄູອາຈານ ແລະ ນັກຊຳນາກອນຂັ້ນນຳພາຄຸ້ມຄອງ ທີ່ມາຈາກອ້ອມຂ້າງແຂວງ ແລະ ສີ່ຕົວເມືອງ ຈົ່ງຍົກສູງວຽກງານສຶກສາອົບຮົມການເມືອງນຳພາແນວຄິດ, ຮັກສາຄວາມສາມັກຄີພາຍໃນ ແລະ ພາຍນອກໃຫ້ກວ້າງຂວາງເລິກເຊິ່ງ, ອອກແຮງແຂ່ງຂັນສິດສອນສົ່ງຄວາມຮູ້ ແລະ ດຸໝັ່ນສຶກສາຮ່ຳຮຽນ, ຍາດແຍ່ງເອົາຄວາມຮູ້ໃນຄັ້ງນີ້ໄປນຳໃຊ້ປະຕິບັດ ແລະ ເຜີຍແຜ່ເຂົ້າໃນວຽກງານການເມືອງຂອງອົງການ, ສຳນັກງານ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຢູ່ແຂວງເຊກອງ ໃຫ້ໄດ້ຮັບຮູ້ເຊື່ອມຊຶມກຳແໜ້ນຕໍ່ວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບຂອງຊາດ, ພ້ອມກັນຈັດຕັ້ງປະຕິບັດຕາມແຜນການອົບຮົມໃຫ້ມີຄວາມສະຫງົບປອດໄພ 100%.